ອົາໄປຝາກໝູ່ທີ່ທຳງານພີ່ນ້ອງ. ວ້າຍ ອັນນີ້ເອົາໃສ່ໃສເຮີ້ຍ? ໃສ່ຄຸ ໃສ່ຄຸນາກົບ ເອີ ກະປູ ກົບ ພີ່ນ້ອງ ກົບ ຂອງຝາກມາຈາກປະເທດລາວນີ້. ເອົາຊິແກະໃຫ້ ແກະແນວໃດ? ມາຊິແກະ ເອົາມີດມາຕິລະ. ຄັດເຕີເຈົ້ານະຢູ່ໃສ? ກົບມີແຕ່ໂຕໃຫຍ່ໆ. ກົບໃສ່ອັນນະບໍ? ແກະແມ່ກະປູນີ້ ນີ້ກະປູ ສົ່ງມາຈາກ ສປປ ລາວ ໂດຍຕົງເລີຍນີ້. ຍັງໄຕ່ຍົວໆຢູ່. ຕື່ນແຕ່ເຊົ້າມື້ນີ້ ໄປເອົາຂອງຝາກ. ໂອ້ຍ ກົບ ໃສ່ເທົ່ານີ້ ໃສ່ໝໍ້ໜຶ້ງໄວ້ ທັງໃສ່ໝໍ້ໜຶ້ງໄວ້ນີ້ ກົບ. ສອງ ສາມ ສີ່ ຫ້າ ໂອ້ຍ ຍັງຢູ່ເບິດເດ້ນີ້ເຮີ້ຍ ບໍ່ໄດ້ຕາຍເດ້. ຫ້າ ນີ້ພີ່ນ້ອງ ໂອ້ ຈັບອອກມາ. ອໍ ກົບ ນ້ອງເຂີຍນີ້ ນ້ອງເຂີຍສົ່ງມາໃຫ້ພີ່ນ້ອງ. ໂອ້ ຟ້າວໄປເຮັດງານກັບຟ້າວ. ອໍ ເພິ່ນໃສ່ອັນນີ້ມານີ້ ໃສ່ຜັກຂະແຍງມາ ພີ່ນ້ອງເອີຍ. ຍັງ ມັນຊິບໍ່ຕາຍບໍ່ເຮີ້ຍ? ຍັງຢູ່. ໂອ້ ບໍ່ໄດ້ຕາຍຈັກໂຕເດ້ລະ. ນີ້ມັນຍັງຢູ່. ເອົາ ຍັງເຫຼືອຢູ່ໂຕໜຶ່ງບໍ່? ກົບ ໜ້ອຍເລີຍວະ. ຮະ? ພຸ້ນພີ່ນ້ອງ ຫຼາຍໆໜຶ່ງນີ້. ໃສ່ນີ້ເບິ່ງ ອັນນັ້ນມັນໜ້ອຍ. ເອີ ມັນໜ້ອຍໂພດເດ້ ຂ້ອຍວ່າຈັກໜ້ອຍກັບມາມັນຕາຍເບິດເດ້ນີ້. ແລ້ວລ້າງໃຫ້ມັນເຢັນ ເທໂລດບໍ່? ເອົາສະຫຼາກໃຫ້ເຢັນໄວ້. ເບິ່ງໂຕນີ້ຈັກວ່າຕາຍ. ໂອ້ຍ ໂຕນີ້ຕາຍເລີຍນີ້ ເອົາໄປ. ອີ ດິ້ນແດ່ໆຢູ່. ມັນແກ້ງຕາຍວ່າຕິ. ກະໜ້ອຍກະນຶກວ່າມັນຕາຍແຫຼະ. ໂອ້ຍ ອີປູເດ້ຊະ. ໂອ້ຍ ຕ້ອງເອົານ້ອງບອນຂຶ້ນມາເບິ່ງເດີ ອີປູນີ້. ນ້ອງບອນມັກກະປູຂະໜາດເລີຍພີ່ນ້ອງ. ເອົາໄວ້ໃສ່ແກງໜໍ່ໄມ້ໂຕນີ້. ຕາຍຫຼືຍັງເທີ? ອີປູ ພີ່ນ້ອງ ພຸ້ນ ຂອງຝາກມາຈາກ ສປປ ລາວ ໂດຍຕົງເລີຍເດີນີ້. ໃສ່ອັນນີ້ມານີ້ ບໍ່ຕາຍເລີຍ. ໃສ່ສອງອັນນັ້ນໄວ້ ອັນນັ້ນຜັກກັນ. ຕາຍແລ້ວ ໃສ່ແກງໜໍ່ໄມ້ພີ່ນ້ອງ. ດຽວຊິໃຫ້ເບິ່ງນີ້ ນີ້ແຫຼະ ອີປູ. ຄຽງນີ້ ບັກຂາມ. ໂອ້ ບັກຂາມນີ້ພີ່ນ້ອງ ຂາມ. ດຽວຊິເຮັດແຈ່ວກິນກັບຜັກຂະແຍງພ້ອມ. ໂອ້ ຜັກອີສົ້ມດັງຂົມນີ້ ຜັກອີສົ້ມດັງຂົມພີ່ນ້ອງ. ໃສ່ຕູ້ເຢັນໄວ້ເນາະເຮີ້ຍ. ຜັກອີສົ້ມດັງຂົມ. ສົດໆ ໃໝ່ໆ. ປູໂຕນີ້ ໂຕໃດຕາຍກະເອົາໄວ້ໃສ່ແກງໜໍ່ໄມ້. ຍັງ ເຂົ້າປຽກພີ່ນ້ອງ ເຂົ້າປຽກ ນີ້ ເອົາໄວ້ຕົ້ມ ແຊ່ຊ່ອງຟຣີດໄວ້. ອີກ ຫຍັງນີ້ ອູ້ຍ ໜໍ່ໄມ້ກໍມີພີ່ນ້ອງ. ໂອ້ຍ ໜໍ່ໄມ້ໄລ່ ໜໍ່ໄມ້ໄລ່ ໃບຍານາງ ສາມຖົງນີ້ ໜໍ່ໄມ້ໄລ່ເດ້ນີ້ ມີແຕ່ແໜງມັນຕົວນີ້ ແກງ ມາແລງນີ້ແກງຢ່າງດຽວ ອ່ອມກົບພ້ອມ. ອັນນີ້ແຍກໄວ້ເດ້ນີ້ ຜັກ ເພິ່ນເອົາຫຼອດມາເຮັດຫຍັງເອີຍ? ຍ່າງອີກບັດນີ້ ເປົາ ພີ່ນ້ອງ ຜັກຂະແຍງງາມໆ ນີ້ແໝ່ ຂະແຍງນີ້ ນີ້ ຂະແຍງ ຫອມ. ຂະແຍງອອກດອກໄດ້ຕົວນີ້ ນີ້ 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 ງາມບໍ່? ດຽວຊິແກງກົບ ດຽວມາແລງນີ້ເນາະ ແຕ່ຕອນນີ້ຕ້ອງໄປເຮັດງານກ່ອນ. ໃຊ້ກົບຈະເອົາໄວ້ໃສເຮີ້ຍ? ຕິດໄວ້ນິດໜ້ອຍ ແລ້ວມັນເຖົ້າມັນບໍ່ໄດ້. ເລືອກກະປູ ກະປູແບບມັນຕາຍແລ້ວ ເອົາໄວ້ລ້າງໃຫ້ສະອາດ ແລ້ວກໍເອົາໄວ້ໃສ່ແກງໜໍ່ໄມ້ ພີ່ນ້ອງ ຫອມຫ່ວຍໆ ໂລດແຫຼະ ແກງໃສ່ໜໍ່ໄມ້ກໍໄດ້. ປູນາບ້ານເຮົາ ອີ່ແມ່ລາວໄປຂຸດບໍ່ເຮີ້ຍ? ເລືອກອອກກ່ອນຈັກໜ່ອຍ ມັນຊິເນົ່າເບິດ. ນີ້ ເພິ່ນໄດ້ຈັບປູຄືຂ້ອຍບໍ່? ອັນນີ້ໂຕແມ່ເດ້ນີ້ ເບິ່ງແຕ່ຫຼັງມັນກະຮູ້ເດ້ນີ້ ເຫັນບໍ່? ເວີຍ ນີ້ເຫັນບໍ່? ໄດ້ຍັງໜ້ອຍໄປຂຸດກະປູເລື້ອຍໆ ນີ້. ຍາມນີ້ແມ່ນແລ້ວນີ້ ແບກສຽມອອກໄປທົ່ງນາ. ອູ້ ຊົງຊິມັນພີ່ນ້ອງນີ້ ໄດ້ເປັນ 100 ໂຕພຸ້ນມັ້ງນີ້ ໄດ້ເປັນ 100 ພຸ້ນໃດ໋ພີ່ນ້ອງ. ແມ່ຍ່າຂ້ອຍດອກວ່າຝາກມາໃຫ້ ແມ່ຍ່າ ແມ່ໃຫຍ່ໃນເຮືອນຂ້ອຍ ລາວຝາກເຂົ້າໃໝ່ມາໃຫ້ກິນ. ໃສ່ເຂົ້າກະສອບໜຶ່ງພຸ້ນນະ ພຸ້ນ ເພິ່ນເອົາໃສ່ຖັງຮຽບຮ້ອຍແລ້ວ ໄດ້ສອບໜຶ່ງ. ນີ້ຕາຍແລ້ວ ໄວ້ໃສ່ແກງໜໍ່ໄມ້. ຂ້າມແມ່ນ້ຳຂອງມາພຸ້ນໃດ໋ນີ້. ໃສ່ ລ້າງແລ້ວກະແຊ່ຕູ້ເຢັນໄວ້ກ່ອນ. ຄືບໍ່ແຊ່ໂລດເຮີ້ຍ? ເຂົ້າໃໝ່ ເຂົ້າໃໝ່ຫັ້ນແຫຼະ ແຕ່ວ່ານ້ອງມາເຮັດຫຼາຍຢ່າງເດ້ ແກງໜໍ່ໄມ້ ເນາະ ກໍແລ້ວແຕ່ຊະ. ກົບ ສ່ວນບາງຄົນ ຕາຍຫຼາຍເຕີບເດີ ອັນກະປູນີ້ ແຕ່ວ່າກົບນີ້ບໍ່ຕາຍຈັກໂຕພີ່ນ້ອງ. ໄປຫາແນວມາໃສ່ດ້ວຍ ເອົາອັນນີ້ມາດູ ໃສ່ກະປູຕາຍ. ອັນນີ້ເກັບໄວ້ເມືອໃສ່ເທື່ອໜ້າ. ນີ້ຕາຍໄດ້ເທົ່ານີ້ພີ່ນ້ອງ ເອົາໄວ້ໃສ່ແກງໜໍ່ໄມ້. ອັນນີ້ ດຽວມື້ແລງຊິມາແກງພີ່ນ້ອງເອີຍ.